ສິ່ງທີ່ເຫັນເມື່ອກີ້ ບໍ່ແມ່ນວ່າລາວຫາກະປ້ອມ ຫຼືວ່າຫາເຫັດ. ໂອເຄ ກາບສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ມາພົບກັບ MBT ສາລະວັນເນາະ. ມື້ນີ້ MBT ສາລະວັນກະມາຢູ່ທີ່ບ້ານຄຽງ ຄືວ່າເຮົາມາເຮັດຂ່າວເນາະ. ແລ້ວມື້ນີ້ກະມາພົບກັບ ແຕນ ກະຄື ບິລລີໂຟໂຕ້ເນາະ ກະຄືເປັນນັກສ້າງພາບອັນດັບໜຶ່ງຂອງແຂວງສາລະວັນກະວ່າໄດ້ເນາະ. ວ້າວ ຄືວ່າທຸກຄົນກະຄືຊິເຫັນຜົນງານຂອງເຂົາກະໃນຫຍັງເກາະ Luxury Film Luxury Film ເນາະ ເປັນຊ່ອງທີ່ຮັບໃຊ້ບໍລິການຖ່າຍພາບ ແຕ່ລາວກະບອກວ່າລາວສາມາດຮັບຫຍັງເກາະ ຖ່າຍຮູບທົ່ວໄປ ປະເພດ ບໍ່ ຊີວິດຈິງ ແລະ ມີໝົດ ມີມາທຸກປະເພດ ຖ່າຍ MV. ແລະເຂົາກະຍັງເວົ້າວ່າ ແຕ່ຄວາມພິເສດ ວ້າວ ແຕ່ຄວາມພິເສດຄືວ່າເຂົາ ບິລລີ DTS ນີ້ ເຂົາຈະຮັບງານທົ່ວສີ່ແຂວງພາກໃຕ້ເລີຍເນາະ ຖ້າບໍ່ຈະເປັນຈຳປາສັກ ເຊກອງ ສາລະວັນ ອັດຕະປື ກະສາມາດ ສະຫວັນນະເຂດ ສະຫວັນນະເຂດແມ່ນບໍ່ ຫ້າແຂວງ ທຸກທ່ານກະສາມາດຄອມເມັນ ຫຼືວ່າໄປຫຍັງເກາະ ເຂົາລືມ ຫຼືວ່າຕິດຕໍ່ສາຍຕົງຫາ ແລ້ວກະເຟສບຸກ DTS ຫຼືວ່າ Luxury Film ເນາະ. ສ່ວນເປັນພວກວິດີໂອກະ Dream Offline ເນາະ ຢ່າລືມເຂົ້າໄປກົດຕິດຕາມກັນເບິ່ງເນາະ. ອຸ້ຍ ມາຫຼາຍແທ້ ດຽວໄປເບິ່ງບັນຍາກາດເລີຍເນາະ. ຮູ້ສຶກວ່າອຸປະກອນຫຼາຍກວ່າຄົນເນາະ ທີມງານກະບໍ່ຄ່ອຍມີເນາະ ບໍ່ມີໃຜຢາກຢູ່. ສິ່ງທີ່ເຫັນເມື່ອກີ້ ບໍ່ແມ່ນວ່າລາວຫາກະປ້ອມ ຫຼືວ່າຫາເຫັດ ແຕ່ວ່າລາວຫາວິວ ຫາວິວກະຄືຫາຖ່າຍແບບໃດໃຫ້ມັນງາມນະ. ສ່ວນຫຼາຍມືກ້ອງເຂົາຈະຮູ້ດອກ ແມ່ນບໍ່ ຄືບ້ານເຮົາ ບ້ານເຮົານີ້ ຖ້າໄປເຮັດແບບຫັ້ນກະປະມານຫາຊອກເຫັດ ຫາຊອກໜໍ່ໄມ້ ຫາຂອງກະປ້ອມ ປະມານນັ້ນແຫຼະ. ເບິ່ງຈຸດນີ້ ຖ່າຍໄປທາງຫັ້ນເນາະ. ດຽວມາເບິ່ງອີກເທື່ອໜຶ່ງ ກັບທີ່ສຳເລັດແລ້ວ. ນີ້ເປັນສາກຫຼັງ ຄືເບື້ອງຫຼັງຂອງ MBT ສາລະວັນ ເດີນທາງມາກັບບິນລີ DTS ຄືໃນເມື່ອກ່ອນເປັນບິນລີໂຟໂຕ້ ແຕ່ມາປ່ຽນເປັນບິນລີ DTS. ເບິ່ງເຫັນແລ່ນຢູ່ປະມານຫ້າຮອບ ຫົກຮອບ ແລ່ນລົງໄປລົງມາ ບໍ່ແມ່ນອອກກຳລັງກາຍ ບໍ່ແມ່ນມາແລ່ນດຳເບວ ແຕ່ວ່າມາແລ່ນຖ່າຍຄລິບນະ ຖ່າຍຄລິບເພື່ອໃຫ້ມັນອອກມາສົມບູນນະ. ນີ້ຮະ ເຈົ້າຂອງ. ອນນີ້ກໍຮູ້ສຶກເມື່ອຍເນາະ. ດຽວ ອັນນີ້ມາຖ່າຍໃຫ້ເບິ່ງຄ່າວໆຊື່ໆ ຄືສາກເບື້ອງຫຼັງຂອງຄລິບນີ້ເນາະ. ແຕ່ວ່າຄລິບນີ້ຈະອອກຢູ່ທີ່ Dream Offline ເນາະ. ດຽວເຮົາກໍຂໍໄລຟ໌ ດຽວເຮົາຂໍຈົບພຽງເທົ່ານີ້ເນາະ. ສຳລັບມື້ນີ້ ໂອ້ ເມື່ອຍຫຼາຍ ບໍ່ຫຼັບ. ສະບາຍດີ ບາຍບາຍ.